ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພາພໍ່ແມ່ພີ່ນ້ອງມາຮັບຊົມສວນແຕງໂມຍາມແລງໆເນາະ ປະມານ 5 ໂມງແລ້ວເດ້ທຸກຄົນ ເດີ ເຫັນບໍ່? ມັນຄືບໍ່ໂຟກັສໃຫ້ເດີ ເຫັນບໍ່? 16 ນາລິກາ 59 ນາທີ ຍັງອີກ 2 ນາທີເນາະ ກໍຮອດ 5 ໂມງແລ້ວ ແຕ່ວ່າບັນຍາກາດຄຶ້ມຟ້າຄຶ້ມຝົນ ຄຶ້ມຟ້າຄຶ້ມຝົນເນາະທຸກຄົນເດີ ເພາະວ່າພາຍຸເຂົ້າ. ໂອ້ຍ ປູກມັນໝົດ ຂ້ອຍບໍ່ຢາກເອົາໄວ້ນະ ໜ່ວຍມັນ ໜ່ວຍມັນບໍ່ຄ່ອຍດີປານໃດນະທຸກຄົນ. ເຫັນບໍ່? ໂອ້ຍ ກ້ອງມັນບໍ່ໂຟກັສໃຫ້ເດີ ໝາກມັນບໍ່ຄ່ອຍຢາກດີປານໃດທຸກຄົນເດ້ ມັນບິດ ມັນ ໂອ້ ຊິວ່າຈັ່ງໃດ ມັນຍັງມີບັນຫາຢູ່ທຸກຄົນ ນີ້. ບິດອອກເນາະ ບັນຫາຕັ້ງແຕ່ແລກໆໄປແລ້ວທຸກຄົນ. ບັນຫາທີແລກກໍຄືຫັ້ນລະ ປູກໝາກໂມມາແລ້ວ ຝົນພາຍຸເຂົ້າເນາະ ພາຍຸເຂົ້າແລ້ວເຮັດໃຫ້ມັນເປື່ອຍ ມັນເປື່ອຍແລ້ວກໍ ດີແຕ່ມັນບໍ່ຕາຍເນາະ ມັນເປື່ອຍແລ້ວເຮັດໃຫ້ມັນໃຫຍ່ບໍ່ສ່ຳກັນຫັ້ນນະທຸກຄົນ ມັນໃຫຍ່ບໍ່ສ່ຳກັນເນາະ ມັນເປື່ອຍ. ນີ້ ບັນຫາຂອງຂ້ອຍຄືຕອນນີ້ໝາກໂມມັນໃຫຍ່ບໍ່ສ່ຳກັນທຸກຄົນ ໜ່ວຍໃຫຍ່ກໍໃຫຍ່ ໜ່ວຍກຳລັງໃຫຍ່ກໍມີເນາະ ແຕ່ວ່າກຳນົດຕັດນີ້ວັນທີ 15 ຫາວັນທີ 20. ໜ່ວຍນີ້ ແຈ່ວໆ ອີ່ຫຼີ. ໜ່ວຍນີ້ໜ້າຈະໄດ້ 5-6 ໂລທຸກຄົນ ໃຫຍ່ອີ່ຫຼີ ສົມບູນ ເຫັນບໍ່? ຄັນມັນເຮັດໄດ້ແນວໜ່ວຍແນວນີ້ຄູ່ຕົ້ນນີ້ ຫ້ອຍກໍສົມບູນເດ້ນີ້ ເຫັນບໍ່? ນີ້ແຫຼະຂໍ້ທີ່ຂ້ອຍຕ້ອງໄດ້ພັດທະນາຕົວເອງຕໍ່ໄປເນາະ ກໍຄືເຮັດໃຫ້ມັນໄດ້ໜ່ວຍແນວນີ້ ມັນກໍເລີ່ມມາຕັ້ງແຕ່ການຕຽມດິນຕຽມຫຍັງໃຫ້ມັນລະອຽດເນາະ ການຕຽມແນວພັນອີ່ຫຍັງກໍໃຫ້ມັນລະອຽດຕັ້ງແຕ່ທີແລກ ຖ້າບໍ່ສະນັ້ນແລ້ວມັນຈະເຮັດໃຫ້ລຳບາກເຮົາ. ຕອນນີ້ຂ້ອຍມາເອົານ້ຳໃຫ້ມັນເນາະ ນີ້ເຫັນບໍ່? ຂ້ອຍເອົານ້ຳໃຫ້ມັນ ເພາະວ່າຂ້ອຍເລັ່ງນ້ຳມັນແລ້ວເດ້ ຂ້ອຍເລັ່ງນ້ຳແລ້ວເດ້ຊ່ວງນີ້ ອີກປະມານ 10 ກວ່າມື້ ອີກປະມານ 10 ມື້ນະ ວັນທີ 10 ນີ້ຂ້ອຍກໍເຊົາແລ້ວ ຫົດນ້ຳເນາະ ຂ້ອຍກໍຢ່າແລ້ວ ມັນໜ້າຈະເບິດກຳນົດມັນແລ້ວເດ້ ວັນທີ 10 ຂ້ອຍຈະເຊົາເນາະ. ຂ້ອຍຈະໄປເກັບໝາກປະມານວັນທີ 15 ຫາວັນທີ 20 ພຸ້ນແຫຼະ ແຖວນັ້ນແຫຼະ ແລ້ວເບິ່ງຕາມຄວາມເໝາະສົມເນາະ ວ່າຊິສົມຄວນມື້ໃດໄດ້ເກັບມານະທຸກຄົນ. ບັນຍາກາດກໍເປັນແນວພາຍຸເຂົ້າທຸກຄົນເອີຍ ເຂົ້າກໍບໍ່ໄດ້ກ່ຽວ ທັງລຸ່ມບໍ່ເຫັນບໍ່ ເຫຼືອງຢູ່ບໍ່ ເຂົ້າສຸກເຕັມທົ່ງກໍບໍ່ໄດ້ກ່ຽວເນາະ ພາຍຸເຂົ້າ. ໜ່ວຍໃຫຍ່ກໍມີຫຼາຍຢູ່ທຸກຄົນເອີຍ ແຕ່ວ່າໜ່ວຍນ້ອຍສ່ຳນີ້ກໍມີ ໜ່ວຍນ້ອຍກໍໄດ້ສ່ຳນີ້ ສ່ຳນີ້ ນີ້ ຜົນພວງມາຈາກເຊື້ອລາ ອັນນີ້ນະເກີດຈາກລານ້ຳຄ້າງເລີຍທຸກຄົນເດ້ ເກີດຈາກລານ້ຳຄ້າງໄດ໋ນີ້ ເຫັນບໍ່ ມັນຄ່ອຍກັດເຂົ້າໄປທີລະໜ້ອຍ ມັນເປັນມາຕັ້ງແຕ່ປູກທີແລກພຸ້ນ. ຄັບ ພີ່ນ້ອງເລາະເບິ່ງເນາະ ຊິປະມານນີ້ແຫຼະທຸກຄົນເອີຍ ຄລິບກໍບໍ່ໄດ້ຕັດຫຍັງຫຼາຍປານໃດ ຜູ້ໃດທີ່ສົນໃຈ ຫຼື ຢາກເບິ່ງຫຍັງກໍສາມາດຄອມເມັນເຂົ້າມາໄດ້. ໜ່ວຍນີ້ກໍໄດ້ປະມານ 4-5-6 ໂລເນາະ ພັນບິກຊັນເດ້ທຸກຄົນ. ໜ່ວຍນີ້ກໍແມ່ນ ໜ່ວຍນີ້ກໍແມ່ນ ທາງນີ້ກໍແມ່ນ ທາງນີ້ກໍແມ່ນ ທາງນັ້ນກໍແມ່ນ ທາງນີ້ກໍແມ່ນ ທາງນັ້ນກໍແມ່ນເນາະ ມັນລີ້ຢູ່ໃນໃບເດ້ທຸກຄົນ ມັນບໍ່ຄ່ອຍຈະເຫັນປານໃດດອກ ແຖວນີ້ຫຼາຍເນາະ. ໃສ່ໄປຫຼິ້ນວາຍ ວາຍແຮງຫຼາຍທຸກຄົນ ເຫັນບໍ່? ໜ່ວຍນີ້ປະມານ 5 ໂລ ໂຕນີ້ 4 ໂລ 5 ໂລ ໜ່ວຍນັ້ນກໍ 3 ໂລ 4 ໂລ ນັ້ນນະ ໜ່ວຍນັ້ນກໍປະມານ 3 ໂລ 4 ໂລ ທຸກຄົນເອີຍ. ກໍຊິ ເປີດນ້ຳໃຫ້ມັນແລ້ວເນາະ ເພາະວ່ານ້ຳມັນຊິເຕັມແລ້ວທຸກຄົນເອີຍ. ນ້ຳມັນຊິເຕັມກະໂພຍແລ້ວ ຂ້ອຍຂໍອະນຸຍາດໄປເປີດນ້ຳໃຫ້ກ່ອນເນາະ. ຂ້ອຍຊິຖ່າຍພີ່ນ້ອງໄດ້ເບິ່ງຄູ່ມື້ເລີຍເນາະ. ຜູ້ໃດທີ່ມາຮັບຊົມກໍຂໍຂອບໃຈຫຼາຍໆເດີທຸກຄົນເດີ. ຄລິບນີ້ຂໍລາໄປກ່ອນເດີ. ຄລິບໜ້າຂໍກ່າວຄຳວ່າສະບາຍດີພີ່ນ້ອງ.